ນະໂມ ນະໂມ. ເບິ່ງເດີ ເບິ່ງຄົນລະເດີ. ບໍ່ແຕກດອກນີ້. ເຮີ້ຍ ສ່ຽວ ມັນຊິຖືກທາງກາງຫັ້ນນະ ທາງຊ້າຍພີ້. ເຮີ້ຍ. ສະບາຍດີ ມື້ນີ້ມາພົບກັບພວກເຮົາເນາະ ຄຳກອງກັບ ລັດຖະນັດເນາະ. ມື້ນີ້ເຮົາຊິພາມາທ່ຽວງານທັດອີກຄັ້ງເນາະ. ເຮົາຊິໄປເຊັດໝາກປຸງໂດຍໃຊ້ງົບປະມານ 50 ພັນ. ເຮົາຊິໄດ້ຫຍັງແດ່ເນາະ ດຽວໄປເບິ່ງກັນເລີຍ. ໄດ້ ຢາກໄດ້ຫຍັງຈັນດາ? ສະບາຍ. ທີ່ເຮົາມາໂຊນເຊັດໝາກປຸງແລ້ວ ເຮົາຊິໄປຫາເລືອກຮ້ານທີ່ມີຜູ້ສາວເນາະ ເພື່ອເຮົາຊິໄດ້ປ່ອຍມຸກໄປ ໄປເດີ. ຈາກທີ່ເລືອກຮ້ານໄດ້ແລ້ວເນາະ ຄຳກອງກໍຊິມາໂຊສີມືໃຫ້ສັກເບິ່ງເນາະ ເປັນຈັ່ງໃດເບິ່ງກັນເລີຍ. ຮອດແລ້ວ ເຮົາມາໃສ່ແລ້ວ. ໜຶ່ງ ໂດຍບໍ່ຕ້ອງລັງເລເລືອກລູກອີກເນາະ ແຕກຮອດສອງ. ໂອ້ ໄດ້ບໍ່ລູກນີ້ ໄດ້ບໍ່? ເອີຍ ໂອ້ ນະໂມ. ໂອ້ຍ ເບິ່ງເດີ ເບິ່ງຄົນລະເດີ. ບໍ່ແຕກດອກນີ້. ເຮີ້ຍ ສ່ຽວ ມັນຊິຖືກທາງກາງຫັ້ນນະ ທາງຊ້າຍພີ້. ເຮີ້ຍ ຈາກທີ່ໝົດໄປ 50 ພັນເນາະ ເຮົາກໍໄດ້ຕຸກກະຕາສາມໂຕ ແລ້ວກໍເປັບຊີອີກເປັນໂຫຼ. ຍົກເລີຍ ຍົກເລີຍ. ຫຼັງຈາກທີ່ເຮົາເຊັດໝາກປຸງແລ້ວເນາະ ເຮົາກໍຊິໄປຫາເລາະກິນເຂົ້າປຸ້ນກັນ ຢູ່ໂຊນທາງພຸ້ນ. ໄປ ໄປກິນນຳກັນ. ນີ້ສັດແລ້ວ ເຮົາກໍມາກິນເຂົ້າປຸ້ນເນາະ. ແຊບ ແຊບຮ້ອຍ. ຕັດໄປ. ຖ້າຖືກໃຈຄລິບນີ້ ກົດໄລ ກົດແຊ ກົດຊັບສະໄຄຣບ ຊ່ອງພອນໄຊ PX ນະຈ໊ະ. ບາຍ.